ປະສົມຢູ່ນີ້ແລ້ວຈັ່ງເອົາລົງໄປພຸ້ນເນາະ ເນາະ. ໂດຍ ອ່ະ ໂອ້ຍ ເອົາ ເປັນຈັ່ງໃດມື້ນີ້ຄືໄດ້ເອົາລູກ? ນີ້ພີ່ນ້ອງ ຄຳແລກ ຄຳແລກແຮກໝານ ເຮັດ ຄຳແລກແຮກໝານເປັນນີ້ເດີ. ວ່າລະອີ່ມ ອີ່ມແລ້ວເນາະ ຍັນອີ່ມແລ້ວພີ່ນ້ອງເອີຍ. ອ້າວ ຊິໄປເບິ່ງວຽກນີ້ບາດນີ້ເຮີ້ຍ ບໍ່ໃຫ້ລຸກຊ້ຳບາດນີ້. ລໍຕົວນີ້ເນາະ. ເນາະ ເອົາ ຖືວ່າໂຍກຍ້າຍມາພີ້ກ່ອນເດີພໍ່ເດີ. ໂດຍ ໂດຍ ໂດຍ. ໃຫ້ພໍ່ເພິ່ນມາດຳເນີນການເທພື້ນເຮືອນພະລັກນ້ອຍກ່ອນພີ່ນ້ອງເອີຍເນາະ ເພາະວ່າລໍທາງໄຟ ລໍທາງອັນນ່າໄຟ ແລະ ເຈົ້າຂອງເຮືອນເພິ່ນທີ່ວ່າເຮົາຈະຕໍ່ໄປກົບໄມ້ນີ້ ຍັງບໍ່ທັນມາພີ່ນ້ອງເນາະ. ເພາະສະນັ້ນກໍລະຫວ່າງລໍເນາະພີ່ນ້ອງເນາະ ບໍ່ຊຽງກໍໄດ້ໃຫ້ທາງພໍ່ຊ່າງພ້ອມທີມງານມາເກັບຕົກ ເທພື້ນບ້ານນ້ອງພະລັກກ່ອນເນາະພີ່ນ້ອງເນາະ. ອັນນີ້ກໍໜ້າຈະປະມານເກືອບຊົ່ວໂມງປາຍ ຫຼືວ່າເຕັມທີ່ກໍ 2 ຊົ່ວໂມງ ກໍໜ້າຈະສຳເລັດແລ້ວລະພີ່ນ້ອງເນາະ. ລະຫວ່າງລໍທາງເຂົາເຈົ້າມາ ເຈົ້າຂອງເຮືອນທີ່ວ່າເຮົາຈະຕໍ່ໄຟນະພີ່ນ້ອງ. ແຕ່ວ່າບໍ່ຊຽງໃຫ້ທາງແມ່ນ້ອງເອິງ ຄັນວ່າມາແລ້ວໃຫ້ລາວພູດຄຸຍນຳກັນຢູ່ ກໍເລີຍຢ້ານວ່າລໍເຫິງພີ່ນ້ອງເດີ ກໍເລີຍໃຫ້ທາງພໍ່ເພິ່ນທີມງານເພິ່ນມາເກັບຕົກງານໜ້າວຽກຕົວນີ້ກ່ອນເນາະພີ່ນ້ອງເນາະ. ເອົາ ກໍຖືວ່າດຶງໄປດຶງມາແຫຼະ ເປັນພັນຄັນຊິເວົ້າກໍຊ່ອຍກັນເນາະພີ່ນ້ອງເນາະ. ເອົາ ພີ່ນ້ອງເດີເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຕອນນີ້ກໍໜ້າຈະເຂົ້າເວລາເກືອບທ່ຽງແລ້ວພີ່ນ້ອງເນາະ. ກະມາຕິດຕາມເບິ່ງນຳກັນເນາະ ຈົບຈາກຂຶ້ນບ້ານໃໝ່ ບ້ານນ້ອງປັອບພີ່ນ້ອງ ແລ້ວເຮົາກໍຕິດຕາມເບິ່ງໜ້າງານນຳກັນອີກບາດນີ້ພີ່ນ້ອງເນາະ. ເບິ່ງທາງນີ້ກ່ອນ ແລ້ວກະຊ່ວງປະມານບ່າຍເຖິງ 2-3 ໂມງ ກໍແມ່ນດຽວຍິງໄປທາງບ້ານນ້ອງຄຳດີພີ່ນ້ອງເນາະ. ດຽວມີການພູດຄຸຍນຳກັນອີກ ສຳລັບທາງເຮືອນຊານລານຊ່ອງທາງນ້ອງເພິ່ນນຳເນາະພີ່ນ້ອງເນາະ. ເອົາ ແຕ່ກ່ອນອື່ນເນາະພີ່ນ້ອງເນາະ ກະມາເບິ່ງທາງນີ້ກ່ອນເນາະ. ສະບາຍດີພໍ່ເດີ. ສະບາຍດີ. ເປັນຈັ່ງໃດ ກິນເຂົ້າແຊບຢູ່ບໍ່? ແຊບ ເຮືອນລູກໃພ້ ອີ່ມ ເນາະ. ຂຶ້ນໄປສັ່ງໄປຫາເພິ່ນຢູ່. ໂດຍ. ເພິ່ນກໍນົບໄຫວ້ແລ້ວກໍອວຍພອນໃຫ້ຄັກເລີຍ. ຖືວ່າເປັນຄົນທີ່ຄ່ອງແຄ້ວ ກິດກິລິຍາດີເນາະ. ເວົ້າສະຫຼາດ ຮູ້ຈັກຄວາມເນາະ ຄັນຊິເວົ້າກະດີຢູ່ໃດເນາະ. ລາວກະທາງນ້ອງປັອບເປັນຄົນທີ່ຮູ້ຈັກຄຳເວົ້າຄຳຈາ ຄຳຂອບມຸກຂອບໃຈ ອວຍພອນອວຍໄຊ ຮູ້ຈັກຜູ້ມີພະຄຸນເນາະ. ດີແລ້ວພີ່ນ້ອງ ມີຄຳສັບຊຶ້ງຊຶມໃນການທີ່ຄຳເວົ້າຄຳຈານີ້ໄດ້ ມັນກໍຈະເປັນຜົນດີເນາະ. ເອົາ ເອົາແຫຼະເນາະ ໃຫ້ທາງພໍ່ຊ່າງເພິ່ນມາເກັບຕົກຕົວນີ້ພີ່ນ້ອງ ດຽວເຮົາໄປເບິ່ງໜ້າງານນຳກັນ ແລ້ວກະພໍດີເນາະ ຊື້ເຂົ້າຜັດໝູມາໃຫ້ທາງພະລັກພີ່ນ້ອງເນາະ. ຍິນ FC ວ່າ ໂອ້ຍ ຄັນເຂົ້າມາລອບໜ້າ ຫຼືວ່າລອບຖັດໄປ ຄັນວ່າມີເວລາລອງຊື້ເຂົ້າຜັດມາໃຫ້ທາງນ້ອງເພິ່ນລອງກິນເບິ່ງແດ່ວ່າຊັ້ນ ນ້ອງເພິ່ນຊິມັກບໍ່ ກະເອົາລອງເບິ່ງມື້ນີ້ພີ່ນ້ອງເນາະ. ຊື້ມາແລ້ວເຂົ້າຜັດຢູ່ໃນພຸ້ນພີ່ນ້ອງເນາະ. ເອົາ ກະດຽວແຈ້ງນຳກັນເລີຍເນາະ. ມື້ວານນີ້ ອັນເຂົາເຈົ້າມາສົ່ງແຮ່ກັບຊາຍ ແລ້ວກະປູນຫ້າສອບນັ້ນ ເຂົາເຈົ້າໄລ່ຜິດພີ່ນ້ອງເອີຍ ອັນລາຍການທີ່ຄ່າໃຊ້ຈ່າຍມື້ວານນີ້ ກໍເລີຍມື້ນີ້ອັນນ່າ ບໍ່ຊຽງເຂົ້າໄປຈ່າຍແລ້ວກິນນີ້ພີ່ນ້ອງເອີຍ. ຢູ່ໃສເດ້ ບິນຫັ້ນໄວ້ໃນລົດອີກແລ້ວ. ເອົາ ດຽວໄປເອົາບິນກ່ອນພີ່ນ້ອງເອີຍ ດຽວເບິ່ງນຳກັນເນາະພີ່ນ້ອງເນາະ. ເພາະວ່າມື້ວານນີ້ທາງ ຄັນຊິເວົ້າກໍທາງພໍ່ເພິ່ນເປັນຄົນຈົດ ບັດລູກບັດເປັນຄົນເອົານະ ເຂົ້າໃຈຜິດກັນລາຍການ. ດຽວເບິ່ງນຳກັນເນາະ ບໍ່ຊຽງໄປເອົາບິນກ່ອນ ຢູ່ໃນລົດລືມ. ມາແລ້ວພີ່ນ້ອງເອີຍ. ມາເບິ່ງທາງໃນພີ້ກ່ອນເນາະ. ປູນມີຫ້າລູກເນາະ ພໍ່ເພິ່ນວ່າພໍດີ ພໍດີງາມເນາະ. ນີ້ແຫຼະພີ່ນ້ອງ ຂຸດປັບລົງນີ້ຈັກໜ່ອຍ. ແລ້ວກະຈຸດນີ້ເຮົາກໍຄຸຍຫຼັງໄມແລ້ວກິນນີ້ພີ່ນ້ອງເນາະ ກໍຊິເອົາດຶງໄປນີ້ ແລ້ວກະໂຄ້ງໄປ ໃຫ້ມັນຕິດກັບຖານຫ້ອງນ້ຳນີ້ແຫຼະພີ່ນ້ອງ ແຕ່ວ່າຫຼັງຄາກັບກົກດອກແຄນີ້ຈະບໍ່ໄດ້ຖົມເນາະ ເຮົາຈະເຮັດໂຄ້ງເຂົ້າໄປໜ້ອຍໜຶ່ງ ກໍພຽງກັນນີ້ນະພີ່ນ້ອງເນາະ. ປະສົມຢູ່ນີ້ແລ້ວຈັ່ງເອົາລົງໄປພຸ້ນເນາະ ເນາະ. ໂດຍ ໂອ້ຍ ເອົາ ເປັນຈັ່ງໃດມື້ນີ້ຄືໄດ້ເອົາລູກ? ເມຍໄປເສຍຫຍ້າໄຮ່ ເສຍຫຍ້າໄຮ່ອີກແລ້ວ. ໂອ້ ໂພດອີກແລ້ວຫຍ້າໄຮ່ນີ້ເນາະ. ເອົາ ບໍ່ແລ້ວຈັກເທື່ອເນາະ. ໂດຍ. ພຸ້ນແຫຼະພີ່ນ້ອງ ຫຍ້າໄຮ່ນີ້ກໍໄດ້. ໂອເຄ ເບິ່ງກ່ອນ ບາດນີ້ເປັນຈັ່ງໃດ ຫາກະຕື່ນນອນບໍ່ທາງນັ້ນນະ ຊຶ້ງແທ້ນີ້. ໂດຍ. ເຮັດຄືຄໍຕື່ນແຕ່ເຊ ຈົມູກວີກແລ້ວ ໄປໄດ້ໃດບາດນີ້ ເຊີໃໝ່ບໍ່ຫະ? ແມ່ນ ລະລົມ. ໂອ້ຍ ຫອມເນາະ ນ້ອງແລ້ວກໍລົມເລີຍ. ເອົາ ທາງນີ້ກໍນອນເນາະ. ໂດຍ. ໂອເຄ ຍັງບໍ່ທັນໄດ້ກິນເຂົ້າບໍ່? ກິນແຕ່ເຊົ້ານີ້. ຫື ເອົາ ອັນນີ້ບໍ່ຮູ້ວ່າຈັກຊິ ລາວຊິກິນຖືກປາກຫຼືບໍ່ ຈັ່ງໃດກໍລອງຊິມເບິ່ງ. ໂດຍ. ເອົາບໍ່? ໝ້ຳບໍ່ລູກ? ອ່ະ ໝ້ຳເນາະ. ຈັບເອົາ. ໂດຍ. ເອົາ ຖອຍຄືນນິດໜຶ່ງ ເອົາ ຖອຍຫຼັງນີ້ ພໍ່ຈະແກະໃຫ້ ເອົາ ເອົາ ແກະໃຫ້ລາວກິນເບິ່ງຢູ່ຫາ ເດີ. ນ້ຳນີ້ອອກກ່ອນກໍໄດ້. ເອົາ ຊື້ເຂົ້າຜັດ ແຕ່ວ່າແຕ່ກ່ອນໜ້ານີ້ຄືວ່າອ້າຍເຄີຍຊື້ມາໃຫ້ຢູ່ເນາະ ເຄີຍກິນຢູ່ເດ້ເນາະ ເຂົ້າຜັດເນາະ. ເຂົ້າຜັດຫຍັງ? ເຂົ້າກັບ. ອັນນັ້ນເຂົ້າກັບເນາະ. ເອົາລອງເບິ່ງ ເອົາ ເຮັດ ແທນແທນ ນີ້ ເອົາ ໂອ້ໂທ້ ປູດດີໆ ພີ່ນ້ອງເບິ່ງແດ່. ເອົາ ຕາມຊິກິນ ນັ້ນນະ. ໂອ້ ໂອ້ ຈະໃຊ້ບໍ່ເປັນລອກຕະກຽບນະ. ເອົານຳພໍ່ພີ້ ລອງກິນເບິ່ງ ກັດໝາກແຕງ. ເອົາລອງກິນເບິ່ງ ຫຼືວ່າທາງຕື່ນນອນບໍ່? ອັນນີ້ນ້ຳຕົ້ມມັນ ນ້ຳຊຸບ. ຍັງບໍ່ທັນຫິວປານໃດນະ. ແອມ ແອມ. ຊັ້ນກະ ຄັນວ່າລາວບໍ່ກິນກະເອົາໄວ້ ບາງເທື່ອລາວຢາກອີກເນາະ. ໂດຍ. ລອງເບິ່ງ ນີ້ພີ່ນ້ອງ ຄຳແລກ ຄຳແລກແຮກໝານ. ໂດຍ. ເຮັດ ຄຳແລກແຮກໝານເປັນນີ້ເດີ. ເນາະ ເອົາ ກິນນ້ຳປ້ອນນ້ຳເນາະພີ່ນ້ອງເອີຍ. ອັນນີ້ກະຫາທາງພໍ່ເພິ່ນກະໃຫ້ 1 ລ້ານກີບເນາະພີ່ນ້ອງເນາະ ຄ່າສ້າງເທພື້ນນີ້ແຫຼະພີ່ນ້ອງເນາະ. ເພິ່ນກະເຮັດນຳກັນສາມຄົນ ກະຊິໄດ້ຢູ່ປະມານຄົນລະ 300,000 ປາຍນ້ອຍໆນະພີ່ນ້ອງເນາະ. ທາງພໍ່ເພິ່ນວ່າແລ້ວແຕ່ລູກຊິໃຫ້ເດີວ່າຊັ້ນພີ່ນ້ອງ. ກະເຮົາເບິ່ງນຳກັນກະວ່າມັນຊິງ່າຍກະຄືບໍ່ງ່າຍນະພີ່ນ້ອງ ໜ້າມັນກະເຜືອບກວດຄືຫຍັງອີກເນາະ ເພາະວ່າເຮົາໃຫ້ມັນໄດ້ລະດັບດຽວກັນເລີຍນະພີ່ນ້ອງເອີຍ. ໃນຂ້າງໜ້ານີ້ກໍ ອໍ ບາດນີ້ພີ່ນ້ອງເອີຍເນາະ ງາມແລ້ວ ບາດນີ້ຂີ່ລໍ້ໝູນເລີຍບາດນີ້. ໂດຍ. ນັ້ນແຫຼະພີ່ນ້ອງເອີຍ ໃຫ້ທາງພໍ່ຊ່າງເພິ່ນ 1 ລ້ານກີບເນາະພີ່ນ້ອງເນາະ. ລະຫວ່າງລໍທາງກົບໄມ້ເຮືອນທາງແມ່ນ້ອງເອິງ ກໍພໍດີແລ້ວ ໄດ້ວຽກໂຕນີ້ນຳເນາະ. ໂອເຄເນາະ ບາດນີ້ເຮົາມາເບິ່ງລາຍການນຳກັນເນາະ. ມື້ວານນີ້ນີ້ພີ່ນ້ອງເອີຍ ເຂົາເຈົ້າຈົດຜິດ ພໍດີທາງບໍ່ຊຽງເຂົ້າໄປອີກລອບໜຶ່ງ ກໍພໍດີວ່າໄປສັ່ງຊາຍໂບກ 2 ເມັດກ້ອນ ສັ່ງຊາຍໂບກ 2 ເມັດກ້ອນຢູ່ບ້ານນ້ອງປັອບ ເພາະວ່າຊ່າງກໍມາດຳເນີນການໂບກແລ້ວນະພີ່ນ້ອງ. ບັດນີ້ຊາຍເບິດບາດນີ້ ກໍເລີຍສັ່ງໄປອີກ 2 ເມັດກ້ອນ ກໍພໍດີ ເມັດກ້ອນລະ 400,000 ກີບ ກໍພໍດີເປັນ 800,000 ເນາະ. ອັນນັ້ນກໍດຽວຈັ່ງວ່າຈັ່ງໄປພູດຄຸຍນຳກັນ ແຕ່ບໍ່ຊຽງແຈ້ງບອກພີ່ນ້ອງນຳກັນກ່ອນຫັ້ນນະພີ່ນ້ອງເນາະ. ກໍຊາຍສັ່ງໄປແລ້ວ ດຽວປະມານຊ່ວງບ່າຍໂມງປາຍ ດຽວເຂົາເຈົ້າໄປສົ່ງ ກໍ 800,000 ກີບເນາະ. ແຕ່ວ່າມາເບິ່ງລາຍການທາງບ້ານອາເຈືອງນີ້ກໍຊາຍຢ່າງລະເມັດກ້ອນມື້ວານນີ້ ແລ້ວກໍກັບອັນນ່າປູນຫ້າລູກເນາະ. ນີ້ແຫຼະພີ່ນ້ອງ ກໍຊິ ປະມານນະ ເບິ່ງເດີ ບໍ່ຊຽງຊິຄູນມັນກ່ອນ ເພາະວ່າເຈົ້າກໍຈົດລາຍການ ຕົວນີ້ 650 ຫີນ ອັນນີ້ 650 ເນາະ ຢາກແພງແດ່ ແລ້ວກະ 4 650 650 650,000 ແລ້ວກະບວກ 400,000 ກີບ ແລ້ວກະບວກປູນບາດນີ້ເນາະ ປູນນີ້ສອບລະ 150,000 ກີບ 525,000 ກີບ ກະໂອເຄ ພີ່ນ້ອງ ຕົກເປັນ 1,575,000 ກີບ ສະເພາະລາຍການມື້ວານນີ້ພີ່ນ້ອງ. ມື້ວານນີ້ເຮົາແຈ້ງໄປຄືວ່າລ້ານສາມປາຍ ແຕ່ວ່າທາງອັນເພິ່ນວ່າຈົດຜິດເນາະ. ພີ່ນ້ອງ ກະບໍ່ຫຍັງກະລວມໆຫັກຈາກເງິນເກົ່າຫັ້ນ 1 ລ້ານກີບເນາະ ແລ້ວກະທາງແມ່ເພັນເພິ່ນຝາກມາ 10,000 ບາດ. ດຽວຊິລວມເບິ່ງພີ່ນ້ອງ 10,000 10,650 ບວກ 680,000 6,800,000 ກີບ ບວກກັບ 1 ລ້ານ ພໍດີເປັນ 7,800,000 ລົບ 1,500,000 1,500,000 ເທົ່າໃດເກາະກີ້ນີ້ເຈື່ອ? 70 70 ບໍ່? ໂດຍ 1,570,000 ໂອເຄ ບາດນີ້ກະນີ້ແຫຼະພີ່ນ້ອງ ຍັງເຫຼືອຢູ່ 6,230,000 ກີບ. ບາດນີ້ລົບອອກທາງຊ່າງບາດນີ້ເນາະ. ໂດຍ ຊ່າງນີ້ 1 ລ້ານກີບ. ເອົາ ເທົ່າກັບຍັງເຫຼືອຢູ່ 5,230,000 ກີບເນາະພີ່ນ້ອງເດີເນາະ. ອັນນີ້ກະດຽວຈະຖາມທາງແມ່ເພິ່ນເພີ່ມເຕີມນຳກັນອີກວ່າຊິຈັ່ງໃດຕໍ່ ແຕ່ວ່າໂຕນີ້ໜ້າງານໂຕນີ້ຈົບແລ້ວ ລົບຈາກສ່ວນຍັງທີ່ເຫຼືອອັນນີ້ ໂດຍ ເນາະ. ເອົາ ລຸ້ນຊົມນຳກັນບາດນີ້ພີ່ນ້ອງເອີຍ ເບິ່ງຄວາມສວຍຄວາມງາມນຳກັນເນາະ. ຈ່າຍຮຽບຮ້ອຍແລ້ວພີ່ນ້ອງເອີຍ. ໃສ ໄປທາງໃດລະ? ເອົ້າ ຢູ່ນີ້ວ່າໃສນີ້? ແມ່ນລະ ມາ ມາ ແຊບບໍ່? ສີ່ຫ້າບ່ວງແລ້ວລະກິນ. ກິນຫຼາຍໆແດ່ນີ້ ມັນໄດ້ຕຸ້ຍ ຍ່າງຊິມີແຮງແດ່. ຄືວ່າຫຼຽວຕຸ້ຍຫຼຽວເບັງຢູ່ເນາະ ຈັກແນວໃດຮ່າງກາຍລາວນີ້. ມື້ນັ້ນຄືວ່າເບັງມາ ມື້ນີ້ບັດຄືວ່າແຫ່ວບໍ່. ໂອ້ຍ ຊາດແຫຼະນີ້. ເອົາ ດຽວລຸງເຂົ້າມາລອບໜ້າ ດຽວເບິ່ງກ່ອນພີ່ນ້ອງ ດຽວຊິຊື້ນ້ຳເປັນແພັກມາໃຫ້ເດີ. ໂດຍ ທາງແມ່ເພັນວ່າຊື້ນ້ຳມາໃຫ້ພະລັກແດ່ວ່າຊັ້ນ. ມື້ນັ້ນວ່າກິນນ້ຳກອກວ່າຊັ້ນ. ໂອ້ ກິນນ້ຳປະປານີ້ແຫຼະເນາະ ມື້ນັ້ນ. ໂດຍ ມື້ນັ້ນບ່າວຊຽງກັບປ້ອນກໍເລີຍຫິວເຂົ້າ ແມ່ເພິ່ນໄປຕັກ ເປີດນ້ຳປະປາໃຫ້ເລີຍ. ດຽວຊິຊື້ນ້ຳມາໃຫ້ ກໍຊິນຳເງິນຈຳນວນທີ່ຄ້າງນີ້ແຫຼະພີ່ນ້ອງ ຊື້ມາໃຫ້ທາງນ້ອງເພິ່ນເດີ. ເຫັນບໍ່? ຄືບໍ່ຄ່ອຍເວົ້າແທ້ນີ້ ເປັນຈັ່ງໃດ? ອາບນ້ຳຫາກໍແລ້ວ ກັນແມ່ແຕງນີ້ ມາ ກັນໂລດ ຈະມູກແຕກ. ເສີມຈະມູກບໍ່ນີ້? ບໍ່. ຮະ ກັດມາເບິ່ງ ແອມ ມາແອມ. ນະ ຄັນວ່າລາວບໍ່ກິນກໍແລ້ວ ເຈົ້າກໍກິນເອົາເດີຫຼານເດີ. ໂດຍ ນີ້ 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 ລຸງນີ້ເພິ່ນມາເຮັດຫຍັງ? ເບິ່ງ ລຸງເພິ່ນມາເຮັດຫຍັງນີ້? ໂອ້ ບໍ່ນີ້ ເພິ່ນຊິເທພື້ນໃຫ້ເຈົ້າງາມເດ້ນີ້. ລົດເຈົ້າມາຊື້ລົດນ້ອຍມາອີກ ບັດນີ້ຂີ່ ມີມາ ມີໝໍຢູ່ນີ້ເດີ. ຄືວ່າດຽວເວັງດຽວນັ້ນຢູ່ເນາະ. ແອມ ແມ່ມອື່ນນຳ ໃສ ເບິ່ງລຸງຊິຍ່າງໄປເບິ່ງງານກ່ອນ. ແມ່ມກ່ອນ ບໍ່ແມ່ນຢາກນ້ຳບໍ່ຈັກ ໄປເອົານ້ຳຢູ່ຫັ້ນໄປ. ແຄ້ນບໍ່? ບໍ່ ວ່າລະອີ່ມ ອີ່ມແລ້ວເນາະ ຢັນອີ່ມແລ້ວພີ່ນ້ອງເອີຍ. ອ້າວ ຊິໄປເບິ່ງວຽກນີ້ບາດນີ້ເຮີ້ຍ ບໍ່ໃຫ້ລຸກຊ້ຳບາດນີ້. ອ້າວ ແອມ ເອົາອີກຄຳນີ້ ເອົາ ເອົາອີກຄຳນີ້. ບໍ່ຢາກວ່ະ ອີ່ມແລ້ວຊັ້ນເນາະ. ເອົາເກັບໄວ້ກ່ອນກໍໄດ້ ໂດຍ ເອົາໄວ້ກິນລະ. ທາງນ້ອງຮາງກໍໄປເສຍຫຍ້າເນາະ. ໂດຍ ຕອນແລງພຸ້ນແຫຼະມາບໍ່? ໂດຍ ລາວມາຕອນແລງ. ໂອເຄ ຮຶບ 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 ນີ້ ນີ້ ເຫັນບໍ່ນີ້? ບໍ່ ປະຕູວັນນີ້ເພິ່ນມາເຮັດຫຍັງໃຫ້ເບິ່ງຢູ່ຫະ? ໂອ້ ມີສອງຄົນ ຕົກໃຈນະ. ນັ່ງກ່ອນ ລົງໄປເບິ່ງວຽກກ່ອນນະ. ຕື່ນນອນໜ້ອຍເນາະ. ເອົາ ກິນບໍ່ໄດ້ຫຼາຍປານໃດພີ່ນ້ອງ ກິນໜ້ອຍໜຶ່ງ ກິນນີ້ ກໍຍັງບໍ່ທັນຢາກປານໃດ. ເອົ້າ ມັນຍັງນອນບໍ່ນະ? ໂດຍ. ອ້າວ ມາຊ່າງນອນງ່າຍແທ້ນີ້ ກິນເຂົ້າແລ້ວມານອນຄລໍໂລດນີ້. ເອົາ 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 ເບິ່ງ ໂອນ ອັນນີ້ ປຶບ ອ້າວ ນີ້ ໄປ ຢ່າໄປນອນ ມັນກໍເຈັບຫົວແລ້ວວະເນາະ. ຕະຫຼົກຢູ່ດີນີ້ເນາະ. ເອົາ ຫັນມາທາງນີ້ກ່ອນບາດນີ້. ຫ້າລູກພໍບໍ່ພໍ່? ຫ້າລູກພໍຢູ່ບໍ່? ເປັນສອງກ່ອງ. ພໍດີແລ້ວເນາະ. ພໍດີແລ້ວ. ດຽວອັນນັ້ນກໍເອົາໝາກຈົກມາປັບໃຫ້ເຮົາແຖວນີ້ແດ່ເດີ. ສະລົງແຖວນີ້ແຫຼະ ຕົກແຕ່ງຈັກໜ່ອຍນີ້ແຫຼະ ລະຫວ່າງມາລໍຕົວນີ້ເນາະ. ຄັບ. ເທຢູ່ພີ້ ແລ້ວຈັ່ງກວດລົງ ແລ້ວຈັ່ງເອົານ້ຳລ້າງໃໝ່ ກວດລົງໄປພຸ້ນລະ. ໃສ ແອ ລົດຕື່ນບໍ່? ໂດຍ. ໂອ້ ດົນອີ່ຫຼີແລ້ວນອນ. ນອນແຕ່ເຫິງແລ້ວບໍ່ນີ້? ໂດຍ. ລາວເບິ່ງຄັກແທ້ເດ້ ຜູ້ເບິ່ງເລີຍ. ອັນນີ້ ໂອ້ ໄດ້ນີ້ ນອນກິນຢູ່ນີ້. ແຂ້ວພຸ້ນເຕັມປາກໝົດເລີຍເນາະ. ໂດຍ. ອໍ ກີ້ມີສອງເຫຼັ້ມນ້ອຍໆໜຶ່ງ. ສົງໄສເຂົ້າຜັດນີ້ບໍ່ປານໃດເນາະ. ໂດຍ. ບໍ່ຄ່ອຍມັກປານໃດ ມັກກິນເຂົ້າກັບເຂົ້າເປົ່າ ຄັນເຂົ້າເຈົ້າເປົ່າໆນີ້ກິນດີເນາະ. ໂດຍ. ເອົາ ກຳລັງ ນີ້ແຫຼະພີ່ນ້ອງ ສ່ວນເຮົາບັດມີອັນດຽວບໍ່? ສ່ວນຈັກໄປໃສແຫຼະ ມື້ນັ້ນຍັງຢູ່ ອັນວ່າ ຍັງເອົາຢູ່. ອໍ ນີ້ເດ້ ເບິ່ງດູ ສວນ. ໂອ້ ຫັ້ນເດ້ ຫາລ່າມມາໃສ່ ໄດ້ແກ້ໄຂໄປກ່ອນ. ຜ້າເຂົາເອົາແຫຼະ ຜ້າ. ອັນລ່າມລັກຫົວລັກເຮຍແຖວນີ້ແຫຼະ ດຶງມາກ່ອນ ເຫັນ. ເອົາ ໃສ່ຕົວນີ້ບໍ່ໄດ້ຕິ? ສັ້ນໂພດ. ຜ້າກະ ຫາກະເຂົ້າ ລຸກແຫຼະ ໄປຕັດກ້ວຍ. ຮະ ນອນລົງ. ຮຶບ ຮຶບ ຮຶບ. ຊົງຜົມກໍເບິ່ງໄປເບິ່ງມານະ ມັນຄືກັນກັບພໍ່ແທ້ລະບາດນີ້. ໂອ້ຍເນາະ ໄປເອົາໜັງຢາງມາມັດຢູ່ຫາ ມັດຈອກຢູ່ຫາ. ເບິ່ງ ຕອນນີ້ກໍນອນເນາະ. ໂດຍ. ບັດນີ້ສາຍໄຟນັ້ນໂຄ້ງເຂົ້າໄປໃນພຸ້ນບໍ່ນ້ອງບັດນີ້? ໂດຍ. ຕໍ່ສຽບປັກເອົາເນາະ. ໂດຍ. ເອົາ ເຮັດແລ້ວຊະ. ຮະ? ເຮືອນນີ້ ຂ້ອຍຍັງມັກຊົງແບບນີ້. ງາມບໍ່ພໍ່? ງາມ. ແຕ່ກໍ ໂດຍ ແລ້ວຍັງວ່າ ແຕ່ວ່າຄືນແມ່ນ້ອງເອິງ ບັດເນື້ອທີ່ລາວມັນແຄບໂພດໜ້ອຍໜຶ່ງ. ມັນເປັນແບບທັນສະໄໝແດ່ ມັນບໍ່ຄືບູຮານປານໃດ. ແມ່ນ ມັນຊົງທັນສະໄໝເດ້ນີ້ນະ. ມັນທັນສະໄໝແດ່. ນີ້ຄັນວ່າລາວມີເງິນ ລາວກໍ່ຫ້ອງຂ້າງລ່າງເລີຍນີ້. ແມ່ນ. ສອງຫ້ອງນອນໄດ້ສະບາຍ. ສະບາຍ. ເປັນເຮືອນສະໄຕແບບທັນສະໄໝຢູ່ຊ່ວງນີ້ນະ. ທັນສະໄໝແດ່. ມັນກໍງາມ. ອັນນີ້ແຫຼະ ຈຸມເຈົ້ານີ້ແຫຼະ ເບິ່ງຕົວຢ່າງນີ້ແຫຼະ ເຮືອນຫຼັງນີ້ແຫຼະ ຊິເຮັດເຮືອນແມ່ນ້ອງເອິງກະ. ອັນວ່າເສົາຕໍ່ມັນກະຄວາມສູງຄວາມຍາວນີ້ປະມານນີ້ແຫຼະເດີພໍ່ເດີ. ເສົາໄມ້ຕໍ່ມັນກະ ຈັກຮອດບໍ່ ປະມານ 2 ແມັດປາຍ ບໍ່ຮອດ 3 ຊ່ຳບໍ່ຈັກ. ເນຍ ລອງວັດເບິ່ງ. ບໍ່ໃຫຍ່ບໍ່ເກີນ ພໍດີງາມ. ເວລາເຮົາຕໍ່ກະເທີບອອກມາແບບຊີ້ນີ້ກະນີ້ແຫຼະນີ້ ແລ້ວຫ້ອງນ້ຳເຂົ້າໄປນີ້ເດີ ຫ້ອງຄົວ ຫ້ອງງາມ. ມັນກະແໜ້ນໜາເປັນຊົງອັນນີ້ລະ ມັນຈຸດເດັ່ນກະຄືເສົາປູນນີ້ແຫຼະ. ແມ່ນແຫຼະ. ຈຸດເດັ່ນນຳເສົາປູນນີ້ແຫຼະ ເພາະວ່າຖ້າເຮົາກໍ່ເຮົາຫຍັງໄປແລ້ວ ມັນກະຊິໃສ່ໜ້າຕ່າງ ໜ້າຕ່າງອ້ອມໄປ ກັ້ນເຂົ້າໄປນີ້ກະ ໂອ້ຍ ຄັກແລ້ວ. ມັນກະເປັນເຮືອນໃຫຍ່ໂລດເດ້. ກໍ່ນີ້ໄປນີ້ອຶມທຶມເລີຍແຫຼະນີ້ເນາະ. ເປັນເຮືອນຫຼັງໃຫຍ່. ເຮືອນຫຼັງໃຫຍ່ເລີຍແຫຼະບາດນີ້. ເພິ່ນກໍ່ປິດໄປເລີຍ ຫ້ອງນ້ຳຕັນໄປເລີຍຫັ້ນນະ. ອາໂທ້ ຄັກ ຄັກແລ້ວເນາະ. ເອົາ ຫັ້ນລະເນາະ ດຽວລົງໄປຊື້ນ້ຳກ່ອນ ດຽວເຂົ້າມາໃໝ່. ໂດຍ. ຊື້ນ້ຳມາໃຫ້ທາງພໍ່ຊ່າງກ່ອນ ແລ້ວກໍຊິຊື້ນ້ຳມາໃຫ້ທາງພະລັກນີ້ແຫຼະພີ່ນ້ອງ. ດຽວເຂົ້າມາພົບເຈີກັນອີກເວລາຖັດໄປ. ນີ້ລະ ມາເບິ່ງຄວາມສຳເລັດນຳກັນເລີຍ ແລ້ວຈັ່ງວ່ານຳກັນ. ເອົາເລີຍພໍ່ເດີ ດຽວເຂົ້າມາເດີ. ໂດຍ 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 ເອົາ ບາຍບາຍ ບາຍບາຍ. ຕັດຫຼິ້ນນີ້ຊື່ບໍ່ກິນເນາະ. ໂດຍ. ໄປ ຫັ້ນລະ ເອົາ ໂດຍ ໄປເດີ ສະບາຍດີ. ເອົາ ໂອເຄເນາະ ແລ້ວຈັ່ງວ່າກັນພີ່ນ້ອງເອີຍ. ພຸດມາຄຸຍນຳກັນ ແລ້ວກໍຈັ່ງມາເບິ່ງຄວາມສຳເລັດນຳກັນເນາະ. ໄປເນາະ ລ່ຳລາກ່ອນເດີພີ່ນ້ອງເດີເນາະ. ດຽວມາຈັ່ງມາຕິດຕາມເບິ່ງນຳກັນອີກ ຖັດໄປອີກເນາະພີ່ນ້ອງເນາະ. ເອົາ ຄລິບນີ້ລາພີ່ລານ້ອງໄປກ່ອນ. ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີ.